ບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວ ໄດ້ເພີ່ມທະວີການຮ່ວມມືສັນຍະລັກຄວາມເປັນລາວ ໂດຍການນຳເອົາສອງເຄື່ອງໝາຍການຄ້າ ຮ່ວມກັນໃສ່ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ. ໃນທ້າຍເດືອນມີນາ 2026 ຜ່ານມານີ້ ທີ່ສຳນັກງານໃຫຍ່ບໍລິສັດເບຍລາວຈຳກັດ, ບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວ ໄດ້ລົງນາມການຮ່ວມມື ແລະ ເປີດໂຕສັນຍະລັກການຮ່ວມມື ໂດຍການນຳເອົາສອງເຄື່ອງໝາຍການຄ້າຮ່ວມກັນໃສ່ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ. ໂດຍການລົງນາມລະຫວ່າງທ່ານ ພອລ ບາແມນ ອຳນວຍການຝ່າຍການຂາຍບໍລິສັດເບຍລາວຈຳກັດ ແລະ ທ່ານ ສະເຫຼີມ ໄຕຍາລາດ ຮັກສາການຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ, ໂດຍມີພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ການຮ່ວມມືທາງທຸລະກິດຂອງບໍລິສັດເບຍລາວຈຳກັດ ແລະ ລັດວິສາຫະກິດການບິນລາວຄັ້ງນີ້ ເປັນການນຳເອົາສອງສັນຍະລັກທີ່ໂດດເດັ່ນຂອງລາວມາຮ່ວມມືກັນ ພາຍໃຕ້ເປົ້າໝາຍເປັນອັນໜຶ່ງອັນດຽວ ກໍຄືການຍົກລະດັບຄວາມເປັນເລີດຂອງລາວໃນເວທີພາກພື້ນ ແລະ ລະດັບສາກົນ, ໂດຍໄດ້ນຳເອົາສອງເຄື່ອງໝາຍການຄ້າຮ່ວມກັນໃສ່ຜະລິດຕະພັນນ້ຳດື່ມຫົວເສືອ ທີ່ອອກແບບສະເພາະສຳລັບນຳໃຊ້ເທິງຖ້ຽວບິນຂອງສາຍການບິນລາວ, ເຊິ່ງຈະເລີ່ມນຳໃຊ້ກາງເດືອນເມສາເປັນຕົ້ນໄປ. ທ່ານ ພອລ ບາແມນ ອຳນວຍການຝ່າຍການຂາຍບໍລິສັດເບຍລາວຈຳກັດ ກ່າວວ່າ ການຮ່ວມມືຄັ້ງນີ້ບໍ່ພຽງແຕ່ແມ່ນການຮ່ວມມືແຄມເປນການໂຄສະນາເທົ່ານັ້ນ, ແຕ່ແມ່ນຄວາມໝັ້ນໃຈຂອງບໍລິສັດເບຍລາວຈຳກັດ ທີ່ມີຜະລິດຕະພັນລາວ ແລະ ການບໍລິການຂອງລາວ ໃນຄວາມອາດສາມາດບັນລຸເປົ້າໝາຍໄດ້. ນີ້ແມ່ນການສະແດງໃຫ້ໂລກເຫັນວ່າ ຜະລິດຕະພັນລາວ, ມາດຕະຖານລາວ ແລະ ເອກະລັກລາວ ສາມາດຢືນຢູ່ໄດ້ຢ່າງໝັ້ນໃຈໃນເວທີສາກົນ. ພ້ອມນີ້ທ່ານ ສະເຫຼີມ ໄຕຍາລາດ ຮັກສາການຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ ກ່າວຕື່ມວ່າ ການຮ່ວມມືນີ້ເຮັດໃຫ້ພວກເຮົາໄດ້ຍົກລະດັບການນຳເອົາເອກະລັກຂອງຄວາມເປັນລາວຢ່າງແທ້ຈິງ ເຂົ້າໄປໃນປະສົບການຂອງທຸກການເດີນທາງ ຜ່ານຜະລິດຕະພັນ, ການບໍລິການ ແລະ ຄຳໝັ້ນສັນຍາຮ່ວມກັນຕໍ່ຄຸນນະພາບຂອງສາຍການບິນລາວ ແລະ ບໍລິສັດເບຍລາວຈຳກັດ. ພວກເຮົາບໍ່ພຽງແຕ່ໃຫ້ບໍລິການຜູ້ໂດຍສານ, ແຕ່ກຳລັງເປັນຕົວແທນຂອງຊາດ ແລະ ເຮັດໃຫ້ສັນຍະລັກຄວາມເປັນລາວບິນສູງດ້ວຍຄວາມພາກພູມໃຈ.